ສະບາຍດີ, ຂ້າພະເຈົ້າຊື່ປາ, ປັດຈຸບັນເຮັດວຽກທີ່ບໍລິສັດລາວອາຊຽນເຊົ່າສິນເຊື່ອ ຫຼືວ່າ ລາໂກ້. ປັດຈຸບັນເຮັດວຽກເປັນພະນັກງານການຕະຫຼາດ. ບໍລິສັດລາໂກ້ເປັນບໍລິສັດທີ່ສ້າງຕັ້ງຂຶ້ນໂດຍຄົນຍີ່ປຸ່ນ, ແຕ່ດຳເນີນງານ ແລະ ປະຕິບັດວຽກໂດຍຄົນລາວ. ມີພະນັກງານຫຼາຍກວ່າ 500 ຄົນ, ມີເປົ້າໝາຍໃນການສະໜອງທຶນໃຫ້ແກ່ພໍ່ແມ່ປະຊາຊົນ ແລະ ພະນັກງານ ບັນດາຫົວໜ່ວຍທຸລະກິດຂະໜາດນ້ອຍ, ເຊິ່ງບໍລິສັດກໍໄດ້ມີການຂະຫຍາຍສາຂາຫຼາຍແຫ່ງໃນທົ່ວປະເທດ. ສຳລັບຜະລິດຕະພັນຂອງບໍລິສັດແມ່ນຈະແບ່ງອອກເປັນສອງປະເພດ ຄື ຈ້ຳທະບຽນລົດ ແລະ ຜ່ອນລົດ, ເຊິ່ງໃນນັ້ນໄດ້ທັງລົດຈັກ ແລະ ລົດໃຫຍ່. ນອກຈາກນັ້ນ, ພວກເຮົາຍັງຮັບຕົວແທນແນະນຳລູກຄ້າ, ພຽງແຕ່ທ່ານແນະນຳລູກຄ້າສິນເຊື່ອໃຫ້ທາງພວກເຮົາ, ທາງພວກເຮົາກໍຈະມີຄ່າຕອບແທນໃຫ້ທ່ານ. ຍິ່ງແນະນຳມາຫຼາຍ, ຍິ່ງໄດ້ຫຼາຍ. ສົນໃຈຜະລິດຕະພັນ ຫຼື ເປັນຕົວແທນແນະນຳລູກຄ້າ, ຕິດຕໍ່ທີ່ເບີ 298056